ໜ້າເຫຼືອເຊື່ອ ຢູ່ 22 ປີ ຫວຽດນາມສາມາດທຸບຝຣັ່ງຈາກຟີລິບປິນ ທະລຸເຂົ້າໄປຮອບຊິງຈົນໄດ້ໃນກິລາບານເຕະຊິງແຊ້ມອາຊຽນປີ 2025 ຄັ້ງທີ 33 ຢູ່ທີ່ປະເທດໄທ. ສະບາຍດີ FC ແຟນຄລັບ ມາພົບມາພົບ ການແຂ່ງຂັນນີ້ກະມາຫຼາຍອາທິດເຕີບແລ້ວທ່ານຜູ້ຊົມ, ແຕ່ວ່າມື້ນີ້ເປັນຮອບຮອງຊະນະເລີດ ເຊິ່ງເປັນການພົບກັນລະຫວ່າງຫວຽດນາມພົບກັບຟີລິບປິນ. ແຕ່ມາເບິ່ງນັກເຕະຂອງຟີລິບປິນເກືອບເຄິ່ງທີມ ເຈີກັບຫວຽດນາມມື້ນີ້ ກະມີຄວາມຫວັງຢ່າງລົ້ນຫຼາມ ເພາະວ່າເຂົາເຈົ້າກະໝັ້ນໃຈຂຸມກຳລັງຂອງເຂົາ. ຟີລິບປິນກະຕິດໜຶ່ງໃນຫ້າທີມທີ່ຄ່ອນຂ້າງວ່າແຂງແກ່ງໃນອາຊຽນໄດ໋ທ່ານຜູ້ຊົມ FC ແຟນຄລັບ. ທີມອາຊຽນນີ້ ຄັນຊິເວົ້າລະແບ່ງເປັນທັງໝົດຄືສາມກຸ່ມດ້ວຍກັນ. ກຸ່ມແລກກໍຈະເປັນກຸ່ມອັນດັບຕົ້ນໆຂອງອາຊຽນຂອງພວກເຮົາ ກໍຈະມີໄທ, ຫວຽດນາມ, ອິນໂດ, ມາເລ ສີ່ທີມນີ້. ແລ້ວກໍຈະມີທີມລະດັບກາງ, ລະດັບກາງກໍຈະມີໃຜ? ຟີລິບປິນ, ມຽນມາ ແລ້ວກໍສິງກະໂປ. ສາມທີມນີ້ແຫຼະ. ຍັງມີອີກທີມລະດັບທີໂລ້ຍ, ທີມອ່ອນທີ່ສຸດໃນອາຊຽນຂອງພວກເຮົາກໍຈະມີສາມທີມຄືກັນທ່ານຜູ້ຊົມເນາະ, ມີສາມທີມ ກໍຈະມີລາວ, ກຳປູເຈຍ ແລ້ວກໍບຣູໄນ ແລ້ວກໍຈະມີອີກອັນໜຶ່ງ ຕີມໍ ນີ້ມີສີ່ທີມເນາະ, ທີມອັນດັບໂລ້ຍນີ້ມີສີ່ທີມ. ເພາະສະນັ້ນແລ້ວ ອັນທີມທີ່ມາແຈກແຕ້ມນີ້ກັບບ້ານໄປຕັ້ງແຕ່ດົນແຕ່ນານແລ້ວ. ມາມື້ນີ້ກະຫວຽດນາມກະເຈີກັບຟີລິບປິນ ກະຫືດຂຶ້ນຄໍແຫຼະ ກວ່າຈະຍິງປະຕູໄດ້ ປາດໂທ້ ທຸກເວລາໄດ້ບານນີ້ກະຂຶ້ນເມືອບານໃດນີ້ ທັງສອງຝ່າຍນີ້ເກືອບຈົບທຸກຄັ້ງ ທຸກຄັ້ງດ້ວຍໄປ ມີໂອກາດຍິງທັງຄູ່. ແຕ່ບັງເອີນວ່າບໍ່ເນຍ ເລື່ອງຝີໄມ້ລາຍມືນີ້ ທັງສອງທີມນີ້ກະ ຫວຽດນາມຈະເໜືອກວ່າໜ້ອຍໜຶ່ງ ແຕ່ບໍ່ເໜືອຫຼາຍ ເບິ່ງແລ້ວກະສູສີກັນແຮງ. ໃນເມື່ອຄວາມສາມາດເກືອບສູສີກັນ ມາວັດກັນທີ່ຂຸມກຳລັງບາດນີ້ ມາວັດກັນຂຸມກຳລັງ 90 ນາທີຈະຜ່ານໄປນະ ໂອ້ໂຫຍ ປາກົດວ່າຫວຽດນາມແຂງແຮງແຂງແກ່ງກວ່າຟີລິບປິນ ມາຍິງປະຕູແລກໄດ້ນາທີ 99 ບໍ່ແມ່ນ 99 89 ຈົນທະລຸເຂົ້າ 90 ນາທີ. ປາດໂທ້ ທ່ານຜູ້ຊົມ FC ແຟນຄລັບ ຄັນກໍລະນີວ່າຟີລິບປິນອຶດກວ່ານີ້ ກໍຖືວ່າມີໂອກາດຈະໄດ້ຍິງຈຸດໂທດກັນພຸ້ນລະ ຮອບຮອງຊະນະເລີດເນາະ. ປົກກະຕິແລ້ວ ສະໄໝທີ່ຜ່ານມານີ້ຈະເອົາຢູ່ 23 ປີເນາະ ມາເຕະແຂ່ງຂັນຊີເກມນີ້ນະ, ແຕ່ປີນີ້ມີການປັບປ່ຽນເນາະ ຫຼຸດລົງມາເອົາຢູ່ 22 ປີ. ປາກົດວ່າຫວຽດນາມກໍຄືຫວຽດນາມ ທ່ານຜູ້ຊົມ ຍິງໄປນາທີທີ 90 ໜຶ່ງປະຕູ ແລ້ວຜ່ານໄປບໍ່ກີ່ເທົ່າໃດນາທີ ທ່ານຜູ້ຊົມເອີຍ ບຶດດຽວ ແປັບດຽວ ລູກທີສອງມາເຂົ້າໄປ. ຄວາມຈິງນະ ຫວຽດນາມເກືອບໄດ້ປະຕູທີ່ລູກໂດ່ງລູກສູງແບບນີ້ນະ ມາຫຼາຍຄັ້ງແລ້ວ. ມີຄັ້ງໜຶ່ງກະໃສ່ເນັ້ນໆ ແຕ່ຫຼຸດກອບອອກໄປ ລູກນັ້ນແຫຼະຄ້າຍຄືໃກ້ຄຽງທີ່ສຸດຈະເປັນປະຕູ. ແຕ່ຟີລິບປິນກໍບໍ່ເອະໃຈ ໃນເມື່ອຫວຽດນາມນີ້ ລູກເລ່ນຫວຽດນາມມີຫຼາຍ ເຈາະບໍ່ໄດ້ ຕໍ່ບານສັ້ນບໍ່ໄດ້ ກໍມາປ່ຽນເປັນບານຍາວ ບານໂດ່ງ ຈົນປະສົບຜົນສຳເລັດຈົນໄດ້. ໂອ້ໂຫຍ ທຸກຄົນເອີຍ ຫາຍໃຈບໍ່ທັນເທົ່າໃດ ລູກທີສອງມາ ລູກທີສອງມານີ້ແມ່ນນາທີທີ 91 ແລ້ວ ຄືຊ່ວງຕໍ່ເວລານະ ທ່ານຜູ້ຊົມ FC ແຟນຄລັບ ຊ່ວງຕໍ່ເວລາ ນາທີທີ 91 ມາໄດ້ລູກທີສອງ ເປັນລູກທີ່ເຂົາເອີ້ນວ່າຕອກຝາໂລງໃຫ້ກັບຝຣັ່ງຟີລິບປິນນັ້ນເອງ. ໂອ້ໂຫຍ ເມົາມັນສະໜຸກສະໜານ. ໃນຖານະທີ່ເປັນຄົນລາວຄົນໜຶ່ງ ພີ່ນ້ອງຊາວລາວນີ້ນະ ຮູ້ວ່າຕົນເອງບໍ່ໄດ້ເຂົ້າຮອບ ແລ້ວກໍເຊຍຫວຽດນາມເຕັມທີ່ເລີຍແລ້ວ ເຊຍຫວຽດນາມເຕັມທີ່ເລີຍເນາະ. ແລ້ວກໍມາລຸ້ນກັນບາດນີ້ ລະຫວ່າງທີມໄທ ແມ່ນຜູ້ໃດຈະເຂົ້າຊະນະ ຫຼືຈະໄປຕາມນັດຫຼືບໍ່? ຈະໄປຕາມນັດຫຼືບໍ່? ຫວຽດນາມກັບໄທຈະໄດ້ເຂົ້າໄປແຂ່ງຂັນກັນຫຼືບໍ່? ເພາະວ່າປົກກະຕິແລ້ວນະ ບານເຕະໃນອາຊຽນຂອງພວກເຮົານີ້ນະ ກໍຈະມີແຕ່ຜູ້ໃດທີ່ເຂົ້າຊິງ ໂອກາດທີ່ຈະເຂົ້າໄປຊິງພົບກັນນີ້ ສ່ວນໃຫຍ່ແລ້ວຈະເປັນຫວຽດນາມກັບໄທຫຼາຍກວ່າ. ບາງປີແລ້ວນີ້ນະ ທີມຊາດຊຸດໃຫຍ່ກໍຄືກັນ ຊຸດນ້ອຍກໍຄືກັນ ມັນຕ້ອງມັນ ມັນຕ້ອງສະໜຸກສະໜານກັນແນ່ນອນ. ມາລໍຖ້າຕິດຕາມຊົມເບິ່ງກັນແລ້ວກັນ ມື້ອື່ນມື້ຮືນີ້ ທ່ານຜູ້ຊົມ. ເອົ້າ ຄລິບນີ້ກໍເອົາຂ່າວໆເລື່ອງລາວກ່ຽວກັບບານເຕະຂອງທີມຊາດຫວຽດນາມທະລຸເຂົ້າໄປລໍຖ້າຊິງຊະນະເລີດເປັນທີ່ຮຽບຮ້ອຍແລ້ວ. ອ້າຍນ້ອງລາວຫວຽດນາມ ຈົ່ງພາກັນຊົມເຊີຍດັງໆກໍແລ້ວກັນເນາະ ແລ້ວກະພາກັນຊົມພາກັນເຊຍໃຫ້ຫວຽດນາມເນາະ ຄວ້າແຊ້ມລາຍການນີ້ມາຄອງກໍແລ້ວກັນ. ທ່ານຜູ້ຊົມ FC ແຟນຄລັບ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ອີກຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.